ສະບາຍດີທຸກຄົນ. ຄລິບນີ້ຂ້ອຍຈະພາທຸກຄົນໄປຍ່າງເລາະເນາະ, ຍ່າງເລາະປ່າໄປຫາກິນເນາະ, ໄປຫາໜໍ່ໄມ້ ຫາຢູ່ຫາກິນຕາມທຳມະຊາດນີ້ແຫຼະ, ແບບວິຖີຊີວິດບ້ານໆເນາະ. ບ້ານເຮົາກະຍັງເປັນບ້ານນອກຢູ່ເນາະ, ເຂດຊົນນະບົດ. ບ້ານເຮົາຍັງບໍ່ທັນໄດ້ມີທາງເດີ້, ຍັງເປັນທາງແດງຢູ່. ຍາມລະດູຝົນນີ້ກະອາດຈະຍັງຍາກແດ່ເດີ້ ທາງເດີ້, ທາງໄປມັນອາດຈະຍາກແດ່, ມີແຕ່ຂີ້ຕົມທາງ. ແລະແລ້ວໃນນາທີນີ້ເຮົາກະຍ່າງມາຮອດທົ່ງນາແລ້ວເນາະ. ເປັນຈັ່ງໃດອາຊີບຊາວໄຮ່ຊາວນາຄືເຮົານີ້? ທາງບ້ານພວກເຈົ້າຫັ້ນດຳນາແລ້ວບໍ່? ທາງນີ້ຫັ້ນຍັງບໍ່ທັນໄດ້ດຳສ່ຳໃດ, ຝົນຕົກຫາກໍສອງສາມມື້ນີ້ແຫຼະ. ຝົນຕົກຫາກໍສອງສາມມື້. ບາງເຂດບາງບ່ອນຫັ້ນດຳແລ້ວບໍ່ຊ່ວງນີ້? ປົກກະຕິເດືອນ 7 ນີ້ເຮົາໜ້າຈະດຳແລ້ວນະ ຖ້າທຽບກັບປີທີ່ຜ່ານມາເນາະ. ແຕ່ວ່າປີນີ້ຫັ້ນຝົນບໍ່ທັນຕົກ, ແລ້ວກໍຕົກມື້ນີ້ແຫຼະ ຕົກຫຼາຍ. ນີ້ກ້າກໍຍັງບໍ່ທັນຍາວ, ກ້າຍັງສັ້ນໆ. ແລະໃນນາທີນີ້ເຮົາກໍຍ່າງມາຮອດ ໝາກຂາມກຳລັງອອກດອກເນາະ ເນາະ, ກຳລັງຊິຮອດບ່ອນເຮົາໄປເອົາໜໍ່ໄມ້ນີ້ເດີ້, ກໍໜໍ່ໄມ້. ອັນນີ້ກະວ່າຊິຫາເກັບຜັກຂະແຍງ ແຕ່ວ່າມັນບໍ່ມີນະ, ຊ່ວງນີ້ບໍ່ທັນໄດ້ອອກ, ຝົນຕົກໃໝ່ໆນີ້. ຄັນຮອດຍາມກ່ຽວເຂົ້າ ໂອ້ ຜັກຂະແຍງຫຼາຍເດີ້ທຸກຄົນນີ້. ບໍ່ໄດ້ມີບ້ານ. ອັນນີ້ຂ້ອຍເບິ່ງກົກຜັກຂາມກະກຳລັງອອກດອກອອກຜົນຢູ່. ເຮົາກະຍ່າງມາເລື້ອຍໆ ຍ່າງມາເລື້ອຍໆ. ຊົມວິວທຳມະຊາດແດ່ ວິວທົ່ງນາແດ່, ມັນກະທຳມະຊາດ ມັນກະສວຍງາມຢູ່ເດ້, ປ່າຂຽວ ທຳມະຊາດສວຍສົດງົດງາມ. ເສຍດາຍບ້ານຂ້ອຍບໍ່ມີປາຊິວນີ້ເນາະ, ຖ້າວ່າແຖວເຂດອື່ນນີ້ມີນ້ຳ ມີນ້ຳແບບນີ້ ມີນ້ຳໃນທົ່ງນາແບບນີ້ ປາຄືຊິຂຶ້ນຫຼາຍເນາະ, ບໍ່ວ່າປາຊິວ ປາຂາວອີ່ຫຍັງນະ. ແຕ່ບ້ານຂ້ອຍຫັ້ນບໍ່ມີປາເລີຍ, ມີແຕ່ນ້ຳຊື່ໆນີ້. ແລະມາຮອດນີ້ເຮົາກະຍ່າງມາເຂົ້າປ່າເລີຍເນາະ, ແຕ່ວ່າປ່າແຖວນີ້ຫັ້ນມັນບໍ່ໄດ້ຮົກເດີ້ທຸກຄົນເດີ້, ຄ້າຍໆຄືວ່າທົ່ງນາ ແມ່ນຫຍັງທາງຫຼັງເຈົ້າ? ທົ່ງນາເກົ່າຫັ້ນແຫຼະ, ແຕ່ວ່າເຂົາບໍ່ໄດ້ເຮັດມາຫຼາຍປີເນາະ, ກົກໄມ້ມັນກະເລີຍຈະເລີນເຕີບໂຕ, ຫຍ້າກະຂຶ້ນເຕັມ. ເພາະວ່າແຖວນີ້ຫັ້ນເຮັດນາບໍ່ໄດ້, ແຖວນີ້ນ້ຳຖ້ວມເນາະທຸກຄົນ. ຖ້າເຮົາເຮັດແລ້ວນ້ຳຖ້ວມ, ນ້ຳຖ້ວມທຸກປີເລີຍ, ເຮັດບໍ່ໄດ້. ມັນເສຍດາຍເຂົ້າຊື່ໆ, ເສຍແຮງງານລ້າໆ, ບໍ່ໄດ້ກິນເຂົ້າ, ກະເລີຍປະໃຫ້ມັນເປັນແບບທຳມະຊາດເລີຍ. ເຮົາກະຍ່າງມາເລື້ອຍໆ, ຍ່າງມາເລື້ອຍໆ, ເພິ່ນກະຊິຮອດກໍໄມ້ແລ້ວເດີ້, ທີ່ທຸກຄົນເຫັນທາງໜ້າຫັ້ນຄືກໍໄມ້ເດີ້. ແຕ່ວ່າບ້ານທຸກຄົນເຂົາເອີ້ນເປັນໄມ້ໄຜ່ຫຍັງເນາະ, ຂ້ອຍກະບໍ່ຮູ້ເນາະ, ເພາະວ່າກົກມັນມີໜາມເດີ້. ອັນນີ້ຄືວ່າເຮົາກຳລັງສັບເອົາໜໍ່ໄມ້ເນາະ, ແຕ່ວ່າກົກມັນມີໜາມ ເຮົາເຂົ້າໃກ້ບໍ່ໄດ້. ບ້ານທຸກຄົນບໍ່ຮູ້ວ່າເຂົາເອີ້ນໜໍ່ຫຍັງເນາະ. ໜໍ່ນີ້ມັນຂົມແຮງເດ້, ຖ້າວ່າເຮົາຕົ້ມບໍ່ທັນສຸກ, ສຸກທຳມະດານີ້ຖືວ່າເຮົາກິນບໍ່ໄດ້, ມັນຂົມ. ຕ້ອງໄດ້ຕົ້ມດົນໆ ມັນຈັ່ງຊິກິນໄດ້. ເຈັບ. ອັນນີ້ສັບໄປສັບມາກະ ມັນກະເອົາຍາກຢູ່. ໜາມຫຼາຍ. ເປັນໄຂ້ ເວົ້າເປັນໄຂ້. ໜໍ່ໄມ້ວ່າຄ່ອຍໆ ຄ່ອຍເຈັບນະ. ບໍ່ໄດ້ນະ. ສັບແຮງໆຕິ. ບໍ່ເປັນນະ. ແຮງຄືດັງໆ ຄືເວົ້າມື້ນັ້ນແຫຼະ. ເອົາອີກ ເອົາອີກ ສັບອີກ. ເຫັນປ້າ ກະປູຫາໄປປ້າຢູ່ກະປູ ປ້າເວົ້າໄດ້ ສັບໜໍ່ໄມ້. ຫັ້ນແຫຼະ ມັນຊິຍາກຫຍັງສັບໜໍ່ໄມ້. ໃຫຍ່ອີ່ຫຼີ ໃຫຍ່ຢູ່ ໃຫຍ່ຢູ່. ເດ້ປ້າ ແຖວນີ້ ເອະ ແມ່ນບໍ່ນະ? ໂອ້ຍ. ສັບໃຫ້ມັນແຫ້ງກວ່ານັ້ນຕິ. ມັນແກ່ເດ້. ສັບ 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 ເອີ. ກົກຕົວນີ້ລະ ບໍ່ເຫັນໜໍ່ໄມ້ ກົກຕົວນີ້. ກົກຕົວນີ້ບໍ່? ເອົາ ບໍ່ນະ ມັນກະດ້ານຕົວນີ້. ເອົາ ກະດ້ານ ຕົວນີ້ເດີ ຕົວນັ້ນ ຕົວນັ້ນເດີ. ຕົວນັ້ນບໍ່ໄດ້ ໄປ. ຕົວນັ້ນ. ສູງໂພດ ເຈົ້າຕັດ ສູງໂພດ ເຈົ້າເອົາຕ່ຳໆ. ແຍ່ເບິ່ງໃໝ່ ໂອ້ຍ ຍັງກະບຸກບໍ່ ບໍ່. ເສຍດາຍໜໍ່ໄມ້ເດ້ ຕັດສູງ. ຕັດເອງ. ພໍດີເລີຍສ່ຳ ເທົ່ານັ້ນແຫຼະ. ນີ້ເບິ່ງ ຈະເອົາເບິ່ງ ຕົວນີ້ເຂົາເອົາບໍ່ເປັນ. ມາຮອດນາທີນີ້ເຮົາກໍເອົາໜໍ່ໄມ້ລຽບຮ້ອຍແລ້ວເນາະ ເຮົາກໍກຽມເມືອແລ້ວ. ບາດນີ້ເບິ່ງຄວາຍ ຄວາຍກິນຫຍ້າ ອັນນີ້ແຫຼະ ຄວາຍກິນຫຍ້າ ເຂົາລ້ຽງຄວາຍແບບທຳມະຊາດເລີຍຢູ່ນີ້ເດີ ແບບປ່ອຍໄປຕາມທົ່ງນາເລີຍ ໃຫ້ມັນກິນຫຍ້າເນາະ ກິນຫຍ້າທຳມະຊາດ ເຂົາບໍ່ໄດ້ຜູກ ບໍ່ໄດ້ອີ່ຫຍັງເດີ ມີແຕ່ເຂົາປ່ອຍໄປຕາມທຳມະຊາດເລີຍ. ຄັກໆ ບັນຍາກາດຄັກຢູ່. ນີ້ແຫຼະ ເຂົາວ່າຟ້າອຸ້ມຝົນຄືຄົນອຸ້ມນ້ອງເນາະ ເຮົາເບິ່ງໃນທ້ອງຟ້າເນາະ ຄືວ່າຝົນກຳລັງຈະຕົກ. ໄປເລີຍ. ຖ້າທ່ານໃດທີ່ເບິ່ງມາຮອດຈຸດນີ້ ກໍຢ່າລືມຝາກກົດຕິດຕາມແດ່ເດີ.